ໃນຕອນເຊົ້າວັນທີ 2 ເດືອນມັງກອນ ປີ 2026 ໄດ້ຈັດການແຂ່ງຂັນຊ່ວງເຮືອ ເປັນກິດຈະກຳໜຶ່ງໃນງານບຸນນະມັດສະການພະທາດສາມປາງ ປະຈຳປີ 2026 ທີ່ບ້ານທາດສາມປາງ ກຸ່ມທີ 3 ເມືອງສຸຂຸມາ ແຂວງຈຳປາສັກ ໂດຍມີທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ເປັນປະທານ, ພ້ອມດ້ວຍຄະນະນຳ ແລະ ປະຊາຊົນເຂົ້າຮ່ວມຢ່າງຄັບຂາໜາແໜ້ນ. ການແຂ່ງຂັນປະເພດເຮືອຫ້າສີພາຍ ມີເຮືອເຂົ້າຮ່ວມແປດລຳ. ບັນຍາກາດເປັນໄປດ້ວຍຄວາມເບີກບານມ່ວນຊື່ນ. ຜົນການແຂ່ງຂັນອັນດັບທີ 1 ໄດ້ແກ່ ເຮືອເຈົ້າພາບ ບ້ານທາດສາມປາງ, ອັນດັບທີ 2 ເຮືອເລີດປັດຕະພີ, ອັນດັບທີ 3 ເຮືອລາຊະສີ ແລະ ອັນດັບທີ 4 ເຮືອຄົງຄຳນຳໂຊກ. ພ້ອມນັ້ນຍັງໄດ້ມອບຂອງຂວັນລາງວັນຊົມເຊີຍໃຫ້ແກ່ເຮືອທີ່ເຂົ້າຮ່ວມອີກສີ່ລຳ.